ເປີດພາບມາກະ ບ່າວພອນກະໄດ້ມາຢູ່ທີ່ເຮືອນຂອງນ້ອງລິນດາ ກັນຍາເນາະພີ່ນ້ອງ ກະຄືຊິໄດ້ມາມອບເງິນ 500 ບາດໃຫ້ທາງນ້ອງໆເນາະ ເພາະວ່າເງິນທາງພີ່ເປີ້ນ ເພິ່ນຝາກໃຫ້ທາງນ້ອງໆເນາະພີ່ນ້ອງ ແລ້ວກະຊິໄດ້ມາອັບເດດຫ້ອງຄົວເພິ່ນເລີຍເນາະ. ເຊິ່ງຫ້ອງຄົວກະທາງຊ່າງເພິ່ນໄດ້ໃສ່ປະຕູຮຽບຮ້ອຍແລ້ວເນາະພີ່ນ້ອງ ຍັງແຕ່ສາບເນາະ ເພາະວ່າເພິ່ນຕິດງານດອງ 3 ຫາ 4 ມື້ທີ່ຜ່ານມານີ້ ງານດອງຕິດໆກັນເລີຍເນາະພີ່ນ້ອງ. ແລ້ວກະຄ່າຊ່າງກະຍັງຕິດໜີ້ເພິ່ນຢູ່ເນາະພີ່ນ້ອງ ເຊິ່ງທາງພີ່ເປີ້ນເພິ່ນກະໄດ້ສົ່ງເງິນມາ ບ່າວພອນກະຈະໄດ້ໄປຈ່າຍຄ່າອຸປະກອນທີ່ຕິດລົບ. ຕອນນີ້ທາງນ້ອງເພິ່ນກະໄດ້ເອົາພວກໝໍ້ຫຍັງເຂົ້າໄປແລ້ວເນາະພີ່ນ້ອງ ໜ້າຈະເຮັດກິນໃນຫັ້ນແຫຼະ ແຕ່ວ່າຍັງບໍ່ມີແຕ່ພວກຕູ້ໃສ່ຖ້ວຍບ່ວງ ຫຼືວ່າເຄົາເຕີຫັ້ນແຫຼະເນາະ. ສະບາຍດີ ສະບາຍດີ. ເປັນຈັ່ງໃດ ໄດ້ເອົາເຕົາເອົາຫຍັງໄປໜຶ້ງຢູ່ໃນເຮືອນຄົວແລ້ວ? ໂດຍ. ເອົາເຂົ້າໄປຈັກມື້ແລ້ວ? ຫາກະມື້ນີ້. ເຮົາກໍເອົາເຂົ້າໄປມື້ນີ້. ໂດຍ. ເປັນຈັ່ງໃດ ດັງສະດວກບໍ່? ໂດຍ ສະດວກ ບໍ່ໄດ້ລົ້ມ ບໍ່ໄດ້ອັນນັ້ນແລ້ວ. ບໍ່ຊັ້ນລົ້ມມັນກະບໍ່ເຫຼືອເຮົາໄປ. ແຕ່ກ່ອນນະດັງແນວນີ້ເນາະ. ໂດຍ ບໍ່ເຫຼືອໄປຊະ. ມີເຮືອນຄົວແລ້ວກໍສະບາຍ. ໂດຍ ຍັງແຕ່ຕູ້ເນາະ ຖ້າມີຕູ້ໃສ່ຖ້ວຍບ່ວງ ຫຼືວ່າມີເຄົາເຕີ ໂດຍ ເຄົາເຕີບ່ອນເຮົາວາງຖ້ວຍວາງບ່ວງກໍໜ້າຈະດີເນາະ. ໂດຍ. ແຕ່ວ່າທາງພີ່ເປີ້ນເພິ່ນຝາກເງິນໃຫ້ເຈົ້າ 500 ບາດເດີ. ໂດຍ. ພໍໄດ້ໃຫ້ເຈົ້າອັນນ່າ ຊື້ຢູ່ຊື້ກິນເລັກໆນ້ອຍໆເນາະ. ໂດຍ. ເອົາເນາະພີ່ນ້ອງ ເຊິ່ງບ່າວພອນກໍຊິເອົາເງິນໃຫ້ທາງນ້ອງໆ 500 ບາດເນາະ ເປັນເງິນກີບກໍ 300,000 ກວ່າໆເນາະ ເງິນທາງພີ່ເປີ້ນນັ້ນແຫຼະເນາະ. ກັນຍາ. ຂອບຄຸນແມ່ເປີ້ນຫຼາຍໆ. ເພິ່ນເອົາໄວ້ໃຫ້ເຈົ້າພໍໄດ້ຊື້ຢູ່ຊື້ກິນເນາະ. ໂດຍ. ເປັນໄດ້ເຮືອນຄົວນະ ເຂົ້າໄປດັງແລ້ວ? ໂດຍ. ເຂົ້າໄປດັງໄດ້ຈັກມື້ແລ້ວ? ຫາກະມື້ນີ້. ແຕ່ວ່າຍັງບໍ່ທັນໄດ້ແລ້ວດອກ ແຕ່ວ່າກະດັງໄດ້ ເພາະວ່າຍັງແຕ່ຊິສາບທາງນອກທາງໃນ. ໂດຍ. ເພາະວ່າທາງຊ່າງເພິ່ນນະ ເພິ່ນຕິດງານເນາະພີ່ນ້ອງ 3-4 ວັນທີ່ຜ່ານມາມີແຕ່ງານດອງເຂດທີ່ນີ້ ບ່າວພອນກໍຕິດງານຄືກັນ ເຫັນບໍ່ ຈັ່ງວ່າຫ່າງຫາຍໄປຈາກຢູທູບເນາະ. ເພາະວ່າມາຢູ່ເຂດແຖວນີ້ກໍຖືວ່າເພິ່ນເຊີນໄປງານດອງ ກໍບ່າວພອນນັບໄດ້ຕັ້ງແຕ່ບ່າວພອນທີ່ມາຢູ່ໃນເຂດແຖວນີ້ກໍເກືອບ 10 ງານແລ້ວເນາະພີ່ນ້ອງ ທີ່ໄປງານແຕ່ງຫັ້ນນະ. ກໍມີແຕ່ວ່າບັດເພິ່ນມາກໍຊິຊື້ປູນໃຫ້ເພິ່ນເນາະພີ່ນ້ອງ ຊື້ປູນໃຫ້ເພິ່ນຈັກສາມສອບ ປູນຂຽວ ແລ້ວໃຫ້ເພິ່ນສາບ ແລ້ວກໍຊິໄດ້ຈ່າຍຄ່າຊົງຄ່າຊ່າງ. ເຊິ່ງທາງພີ່ເປີ້ນເພິ່ນກໍໄດ້ສົ່ງເງິນມາເນາະພີ່ນ້ອງ ກໍພໍດີຊິເອົາໄປຈ່າຍໂຕທີ່ຕິດລົບຄ່ານັ້ນຄ່ານີ້ ຄ່າອຸປະກອນນັ້ນແຫຼະເນາະ. ກໍຖືວ່າສາບທາງນອກທາງໃນກໍຖືວ່າສຳເລັດເນາະ. ໂດຍ. ຕໍ່ໄປກໍບາງທີກໍອາດຈະມີຕູ້ບໍ່ ຕູ້ໃສ່ຖ້ວຍບ່ວງ ຕູ້ໃສ່ກັບເຂົ້າບໍ່ ຫຼືຈັ່ງໃດ. ໂດຍ. ຫຼືວ່າມີຕຽງນີ້ແຫຼະເນາະພີ່ນ້ອງ ຈາກພີ່ເປີ້ນເພິ່ນຖາມມາພອນເນາະ ເພິ່ນວ່າຢາກໄດ້ຕຽງກັບໂຕະນັ່ງກິນເຂົ້າ. ໂດຍ. ຕຽງກະນີ້ແຫຼະ ຊິໄວ້ໃນຕາລາງເນາະ. ໂດຍ. ເປັນຈັ່ງໃດ ທາງແມ່ເປີ້ນໂທມາຢູ່ບໍ່? ໂດຍ ໂທມາເມື່ອກີ້ນີ້. ໂທມາເມື່ອກີ້ນີ້ເລີຍ. ໂດຍ. ເພິ່ນເວົ້າກັບນ້ອງວ່າຈັ່ງໃດ? ເພິ່ນເວົ້າວ່າ ຊິໃຫ້ອ້າຍນ້ອຍເຮັດໃຫ້ຕູ້. ອ້າຍໃຜເກາະ? ອ້າຍນ້ອຍ. ອ້າຍນ້ອຍ ເຮັດຕູ້. ໂດຍ. ເພິ່ນໃສ່ຖ້ວຍບ່ວງ. ອໍ ເພິ່ນວ່າຈັ່ງຊັ້ນ. ເຮັດຕູ້ຖ້ວຍບ່ວງ. ໂດຍ. ກໍເອົາໄມ້ເສດນີ້ແຫຼະເນາະເຮັດ. ເພິ່ນວ່າຊິສົ່ງເພງໃຫ້ ເພາະວ່ານ້ອງກັນຍາມີແຕ່ຮ້ອງບໍ່ຖືກ ເພິ່ນວ່າ. ຮ້ອງບໍ່ຄ່ອຍຖືກ. ໂດຍ. ຖ້າວ່າເຮັດຕູ້ກັບເຂົ້າກໍເອົາໄມ້ເສດເຫຼືອອັນນີ້ກໍໄດ້ນະພີ່ນ້ອງ. ໂດຍ. ເພາະວ່າອັນນີ້ ເພາະວ່າທີແລກວ່າຊິໄມ້ເສດເຫຼືອ ແຕ່ວ່າທາງຊ່າງເພິ່ນວ່າມັນບໍ່ເຖິງເນາະ ມັນບໍ່ເຖິງ ມັນຍາວໂພດໂຕນີ້ຫັ້ນນະພີ່ນ້ອງ ກໍເລີຍເຮົາຕ້ອງໄດ້ສັ່ງໄມ້ມາໃໝ່ນີ້ເດ້ເນາະ. ເພາະວ່າໄມ້ໂຕທີ່ອັນເຫຼືອຈາກເຮືອນນ້ອງລິນດານັ້ນມັນຄົດ ເພິ່ນວ່າມັນຄົດ ແລະອີກຢ່າງກະມັນຈະບໍ່ງາມ ເພິ່ນກໍເລີຍໃຫ້ບ່າວພອນສັ່ງເອົາໄມ້ເປັນລິ້ວຊິມາເນາະ. ໂດຍ. ກະຄັນແມ່ນເຮັດຕູ້ກັບເຂົ້ານະໄດ້ເນາະ ໄມ້ໂຕທີ່ເຫຼືອນະ ກໍມີແຕ່ວ່າໃຫ້ທາງບ່າວນ້ອຍບໍ? ໂດຍ. ບ່າວນ້ອຍເພິ່ນກໍບໍ່ສະບາຍເດ້. ບໍ່ຮູ້ວ່າເພິ່ນຊິໄດ້ມາຫຼືບໍ່ເດີ. ໂດຍ ເຈົ້າຮູ້ແລ້ວບໍ່ວ່າເພິ່ນເມືອບ້ານ? ຮູ້ເມືອບ້ານລະ ບໍ່ຮູ້ວ່າບໍ່ສະບາຍ. ວ່າລາວກະອັນນັ້ນ ອັນເພິ່ນວ່າ ແມ່ເພິ່ນກໍຫາໄປໂທໄປຫາ ຊິໂທອ້າຍນ້ອຍ ຊິໂທໄປຫາອ້າຍນ້ອຍ ຄິດວ່າມາແລ້ວ. ແມ່ນບໍ່? ແລ້ວທາງເພິ່ນວ່າຈັ່ງໃດລະ? ຍັງວ່າງກໍຂະນ້ອຍແລ້ວກໍໂທ. ບໍ່ຮູ້ວ່າເພິ່ນຊິໄດ້ມາອີກບໍ່ ເພາະວ່າອາການນີ້ແທບຈະບໍ່ຄ່ອຍດີເລີຍຫັ້ນນະ. ໝາຍເຖິງວ່າເວລາເຮົາກິນຢາແລ້ວໄຄແດ່. ຄັນບໍ່ກິນ ຄັນບໍ່ກິນແລ້ວກໍເລີ່ມຢາກມີອາການອີກຫັ້ນນະ. ພວກ ຖ້າຊິມາກໍນອກຈາກວ່າເພິ່ນດີຄັກໆພຸ້ນແຫຼະ ໜ້າຈະ 1 ເດືອນຫາ 2 ເດືອນຂ້າງໜ້ານະ. ຕາມທີ່ໄດ້ຟັງທີ່ລາວເລົ່າໃຫ້ຟັງເນາະ ຄືວ່າມື້ວານນີ້ກໍໄປໂຮງໝໍ ໄປໂຮງໝໍຢູ່ແຂວງນີ້ແຫຼະ. ຈັ່ງໃດກໍຂໍໃຫ້ເພິ່ນເຊົາໄວໆເນາະ. ໂດຍ ຂໍໃຫ້ເພິ່ນເຊົາໄວ. ອາການບ່າວນ້ອຍກໍຄືຫາຍໃຈຜືດ ພີ່ນ້ອງເອີຍ ຫາຍໃຈຜືດ. ບາງໝໍກໍບອກວ່າເປັນກະເພາະ ເປັນກະເພາະແລ້ວຫາຍໃຈຜືດບໍ່ ຫຼືຈັ່ງໃດ? ຄືວ່າແຫຼະ ຖ້າຢາກຮູ້ລາຍລະອຽດນີ້ຕ້ອງໄປໂຮງໝໍໃຫຍ່ໆ ທີ່ມີເຄື່ອງທັນສະໄໝອີ່ຫຼີ. ໂດຍ. ແຕ່ກໍເວົ້າເລື່ອງເງິນອີກຫັ້ນແຫຼະ ຖ້າເຮົາບໍ່ມີເງິນກໍໄປບໍ່ໄດ້. ບໍ່ມີເງິນກໍໄປບໍ່ໄດ້. ແບບວ່າຫາຍໃຈຜືດ ແບບເມື່ອຍຫັ້ນນະ ພີ່ນ້ອງ ແບບຫາຍໃຈບໍ່ຢາກຕິດຫັ້ນນະ. ບໍ່ມີເງິນລະຍາກ ບໍ່ໄດ້ໄປ. ຫາຍໃຈບໍ່ຕິດ. ຫຼືວ່າເປັນຫົວໃຈບໍ່? ເປັນໂລກຫົວໃຈບໍ່? ຫາຍໃຈຜິດ ຫົວໃຈຮົ່ວບໍ່? ລີ້ນຫົວໃຈຮົ່ວ ຫົວໃຈຜິວບໍ່? ບໍ່ຮູ້ວ່າລາວຊິໄດ້ມາອີກບໍ່? ນັ້ນນະ ອັນນັ້ນ ແມ່ເພິ່ນວ່າ ນ້ອງກັນຍາມີແຕ່ພູດຕະຫຼົກ ວ່າແຕ່ ອ້າຍນ້ອຍ ອ້າຍນ້ອຍ ຈັ່ງຊັ້ນ. ແມ່ນ ເພາະວ່າທາງບ່າວນ້ອຍເພິ່ນມັກເວົ້າຕະຫຼົກກັບນ້ອງໆເນາະ. ແຕ່ກໍເຮັດໃຫ້ທາງນ້ອງໆກໍຕິດບ່າວນ້ອຍເນາະ. ແຕ່ວ່າສຳລັບອ້າຍລະພັດເປັນຄົນແບບບໍ່ຄ່ອຍຕະຫຼົກ ແບບບໍ່ຄ່ອຍມັກອ້ອແອ້ ແລ້ວກໍບໍ່ຄ່ອຍມັກຫຍອກຫັ້ນນະ. ສ່ວນຫຼາຍຈະເປັນເວົ້າແບບ ເວົ້າແຕ່ເປັນ ເວົ້າຄືອ້າຍເວົ້ານີ້ນະ. ໂດຍ. ອ້າຍນ້ອຍຈ້ະ ເພິ່ນມັກຫຍອກ ບ່າວນ້ອຍເພິ່ນ ມັກຫຍອກ ອ້າຍນ້ອຍ. ຕະຫຼົກ. ຕະຫຼົກ ມັກເວົ້າເຮຮາເນາະ. ເພິ່ນເມືອໄດ້ປະມານ 2 ຫາ 3 ມື້ແລ້ວ. ເມືອຕັ້ງແຕ່ວັນພຸດ ວັນພຸດ. ແຕ່ບ່າວພອນກະວ່າງໆ ອາດຊິໂທຫາເພິ່ນຢູ່ເນາະພີ່ນ້ອງ ວ່າເພິ່ນເຊົາແລ້ວບໍ່ຕອນນີ້. ໂດຍ ແມ່ຊິໂທເນາະ. ແຕ່ວ່າເພິ່ນກໍຈ່ອຍລົງກວ່າເກົ່າໄດ໋ ທາງບ່າວນ້ອຍເພິ່ນເນາະ. ໂດຍ ຈ່ອຍເລື່ອງກວ່າເກົ່າ. ເປັນຈັ່ງໃດ ພາກັນກິນເຂົ້າກິນນ້ຳແລ້ວ? ໂດຍ. ໄດ້ຫຍັງກິນກັນຍາ? ກິນຕົ້ມຜັກ. ໄປຫາຢູ່ໃສຜັກ? ຫາເອົາເກັບໃນນີ້ແຫຼະ ເກັບໃນປ່ານີ້. ໂດຍ. ນີ້ກິນຜັກບົ້ງ. ບໍ່ໄດ້ມີຫຍັງກິນເລີຍບໍ່? ບໍ່ ບໍ່ໄດ້ມີຫຍັງກິນ. ເອົາ ມື້ນັ້ນເພິ່ນຊື້ມາໃຫ້ເດ້ຊະ. ຊື້ນັ້ນແຫຼະ. ຊື້ຫຍັງ? ມາມ່າ. ຊື້ໄວ້ກໍໝົດແລ້ວ. ເບິດແລ້ວ. ໂດຍ. ກິນມື້ລະຈັກຫໍ່? ມື້ລະສອງຫໍ່ ສອງຄົນ. ສີ່ຫໍ່. ສອງ. ສາມ. ແຕ່ທີ່ສາມດຽວ. ກິນເລື້ອຍໆແຫຼະເນາະ. ໂດຍ. ມາມ່າລັງໜຶ່ງກະບໍ່ຫຼາຍດອກ. ມື້ໜຶ່ງຄົນລະສອງຫໍ່ ແມ່ນບໍ່? ໂດຍ. ຄົນລະສອງຫໍ່. ໃຫ້ນີ້ນຳ. ອາ ກໍສອງຫໍ່ ຄົນລະສອງຫໍ່ ກໍມື້ໜຶ່ງກໍສີ່ຫໍ່. ແມ່ນ. ສອງມື້ກໍແປດ. ກໍເບິດແລ້ວເດ້ເນາະ. ໂດຍ. ຖືກບໍ່ 20 ໄວໆ? ບໍ່ໄດ້ນັບ. 24 2 ໂລບໍ່? 24 ອັນບໍ່? 24 ຫຼືຈັ່ງໃດນີ້ແຫຼະ. ໂອ້ ອ້າຍກໍບໍ່ຮູ້ຄືກັນ. ຄັນມື້ໃດຫິວກໍກິນຫຼາຍກວ່າຫັ້ນແຫຼະເນາະ. ໂດຍ. ແຕ່ກໍຈັກຊິຫາກິນອີ່ຫຍັງເນາະພີ່ນ້ອງ ເພາະວ່ານ້ອງນີ້ຢູ່ກັນສອງຄົນດຽວນີ້ຫາ. ແຍກຄົວອອກມາແລ້ວ ຕັ້ງແຕ່ເພິ່ນມີເຮືອນນີ້ແຍກຄົວອອກມາແລ້ວເນາະ. ແລ້ວກະທາງປ້າທາງລຸງກະ ບັດເພິ່ນມີເພິ່ນກະແບ່ງຢູ່. ໂດຍ. ເພິ່ນກະລູກຫຼາຍ ຖ້າເພິ່ນບໍ່ມີເພິ່ນກະບໍ່ໄດ້ແບ່ງ. ໂດຍ. ປັດຈຸບັນນີ້ນ້ອງນີ້ຢູ່ກັນສອງຄົນເດ້ພີ່ນ້ອງເອີຍ. ໂດຍ. ສອງຄົນກະຄືຫາກິນເອງ. ໂດຍ. ໝາຍເຖິງວ່າໜຶ້ງເຂົ້າໜຶ້ງນ້ຳ ບາງທີກໍໄປຫາແຍ່ໄຂ່ມົດແດງ ບາງທີກໍໄດ້ກິນ. ໄຂ່ມົດແດງກໍ ໄຂ່ມົດແດງ. ກິນໄຂ່ມົດແດງ ແລ້ວກໍສຸບກິນ ແບບນັ້ນແຫຼະ. ບາງທີຄັນໄປ ຢູ່ກັນສອງຄົນ ບໍ່ມີພໍ່ບໍ່ມີແມ່ ໂດຍ ຕ້ອງຫາກິນເອງຫັ້ນນະ. ໂດຍ ຖ້າວ່າບໍ່ມີຜູ້ ຖ້າບໍ່ມີອາຫານກິນຕ້ອງໄປຫາເອງ. ບາງທີໄປຫາໜໍ່ໄມ້ກັບນ້ອງ ຫາໜໍ່ໄມ້ກໍກິນ ແກງກິນ. ຖ້າວ່າບໍ່ມີຜູ້ໃຈດີ ຫຼືວ່າໂດຍສະເພາະກະທັງນີ້ແຫຼະ ພີ່ເປີ້ນ ພີ່ຈຽບ ຫຼືວ່າທ່ານອື່ນໆທີ່ສົມທົບຊ່ວຍເລື່ອງອາຫານການກິນນີ້ກະນ້ອງກໍແທບຈະຫາຫຍັງບໍ່ໄດ້ເນາະ. ໂດຍ ດີແຕ່ວ່າຈະມີທາງຜູ້ໃຈດີເພິ່ນສະໜັບສະໜູນມາເລື້ອຍໆຢູ່ເນາະ. ໂດຍ ຜູ້ໃຈດີແຫຼະ. ໂດຍສະເພາະນີ້ແຫຼະ ເລື່ອງເງິນ ການຢູ່ການກິນນີ້ແຫຼະຫຼັກໆ ເພາະວ່າຈັກຊິຫາຫຍັງ. ໂດຍ ໄປຫາທຳງານລະບໍ່ໄດ້ ອາຍຸຍັງນ້ອຍເດ້ເນາະ. ໂດຍ ເຂົາບໍ່ຮັບ. ຊິໄປເຮັດງານຢູ່ໃສ? ຍັງຮຽນໜັງສື ກິນໜັກຢູ່. ໄປເຮັດງານບໍ່ໄດ້ດອກ. ຂາຍຄຣີມທາຜິວ ກະດູກໜຶ່ງຂາຍໄປເອົາ. ແຕ່ວ່ານ້ອງກັນຍາຕ້ອງມີພອນສະຫວັນ ເວົ້າເກັ່ງໆ ເວົ້າຕະຫຼົກ ຮ້ອງເພງມ່ວນໆ ຮ້ອງອອກໂຊຊຽວມີເດຍ ຄອນເທັນນະເກີຍ ຮ້ອງເພງນັ້ນແຫຼະ ເຈີງຈວຍ ຈັ່ງໃດແມ່ຕະຫຼົກ ຮ້ອງເພງສຽງດີໆ ມ່ວນໆ ໄລຟ໌ສົດ. ຖ້າວ່າມີຄົນຕິດຕາມຫຼາຍໆ ກໍສາມາດຂາຍ ເປັນແມ່ຄ້າ ເປັນແມ່ຄ້າຂາຍຂະໜົມ. ແມ່ນ ຖ້າມີຄົນຕິດຕາມຫຼາຍ ເຮົາຂາຍຫຍັງກໍໄດ້. ເຮົາຂາຍເສື້ອຜ້າ. ຂາຍເສື້ອຜ້າກໍໄດ້ ຄັນບໍ່ໄວ້ຕິດຕາມ ຈົນຕາຍແຕ່ ຖ້າຄົນແບບຄົນດັງຫັ້ນນະ ແບບມີຄົນຕິດຕາມຫຼາຍໆ ແລ້ວກໍມີສ້າງຄອນເທັນຕະຫຼົກໃຫ້ເຂົາຕິດຕາມຫຼາຍໆ ກໍໄດ້. ໂດຍ ຂາຍຫຍັງກໍໄດ້ດອກ ໃນໂຊຊຽວມີເດຍນັ້ນເນາະ. ໂດຍ ເປັນແຕ່ເປັນຫວັດ. ກິນຢາແລ້ວບໍ່? ເປັນຫວັດ ມັນຄົນ ກິນຢາບໍ່? ຕ້ອງກອງ ຕ້ອງກອງ. ກິນຢາກໍບໍ່ຫາຍ ເປັນ ຄືວ່າໄດ້ຍິນຂ່າວວ່າ ທາງນາຍຄູເພິ່ນຊິມາເລີກສອນພິເສດແລ້ວບໍ່? ໂດຍ ເລີກສອນແລ້ວ ໄປຮຽນຢູ່ໂຮງຮຽນ ໄປຮຽນຢູ່ໂຮງຮຽນໃຫຍ່ແລ້ວ. ເພິ່ນເລີກສອນແລ້ວເດ້ພີ່ນ້ອງເນາະ ກໍເປັນມື້ສຸດທ້າຍມື້ນີ້ ກໍ ຮຽນຢູ່ພຸ້ນ. ໄປຮຽນຢູ່ໂຮງຮຽນໃຫຍ່ ຮຽນໂຮງຮຽນໃຫຍ່ແລ້ວກໍ ຮຽນຢູ່ພຸ້ນ ເປັນເໝືອນເກົ່າ ເປັນເໝືອນເກົ່າ. ຮຽນຢູ່ໂຮງຮຽນ ນ້ອງລິນດາ ປ.5 ເນາະ. ໂດຍ ອັນນັ້ນ ປ.5 ແລ້ວກໍ ມ.1 ມັນເປັນວ່າ ອັນນັ້ນ ປ.5 ແລ້ວຢູ່ໄທ ຢູ່ພຸ້ນ ຢູ່ໄທ ຮຽນ ມ.6 ມ.6 ປ.5 ປ.6 ປ.6 ແມ່ເພິ່ນວ່າ ລິນດາວ່າ ບໍ່ມີໃດ ບໍ່ມີໃດ ຢູ່ພີ້ຫັ້ນ ມ.6 ຢູ່ພີ້ນະມີ ມ.7 ແຕ່ປະຖົມນະມີແຄ່ ປ.5 ແຕ່ຢູ່ໄທນະປະຖົມຫາມີ ປ.6 ປ.6 ມັດທະຍົມນະມີ ມ.6 ແມ່ເພິ່ນວ່າ ມັດທະຍົມ ມັດທະຍົມ ພາສາທາງການເຮົາເອີ້ນວ່າມັດທະຍົມ ມັດທະຍົມ ມັດທະຍົມນີ້ຄືພວກ ມ.1 ຫາ ມ.7 ປະຖົມກໍຄື ປ.1 ຮອດ ປ.5 ບ້ານເຮົາບໍ່ມີ ປ.6 ເນາະ. ອະນຸບານນີ້ກໍມີອະນຸບານ 1 ອະນຸບານ 2 ອະນຸບານ 3 ບ້ານເຮົາມີ ອະນຸບານ 4 ອະນຸບານ 4 ອະນຸບານ ອະນຸບານ 4 ບໍ່ມີ ອະນຸບານ 7 ອະນຸບານ 8 ອະນຸບານ 9 ອະນຸບານ 10 ບໍ່ມີແລ້ວ. ອະນຸບານ ອະນຸບານ 10 ກະ ອັນນັ້ນເພິ່ນວ່າຊິສອນພາສາອັງກິດ. ນັ້ນລະ ດີເລີຍ ສອນພາສາອັງກິດ ແມ່ໂອໂປ. ຍັງນ້ອຍໆຊິ ຖ້າໄປຢູ່ນຳຄົນເວົ້າພາສາອັງກິດນີ້ກໍເວົ້າເປັນໄດ໋. ເອົ້າ ບໍ່ວ່າເຮົາຮຽນທິດສະດີຕົວຈິງເດ້ ສົມມຸດວ່າທາງ ຄືທາງແມ່ເປີ້ນເນາະ ແບບສົມມຸດວ່າເຈົ້າໄປຢູ່ນຳລາວ ແບບວ່າໄປເຮັດກິນຊ່ອຍລາວ ສົມມຸດວ່າລາວໃຊ້ອາຫານລາວຊີ້ ແລ້ວລາວເວົ້າເປັນພາສາອັງກິດ ສົມມຸດວ່າສັກກະເບືອ ຖ້ວຍ ບ່ວງ ເວົ້າພາສາອັງກິດ ເວົ້າໄດ້ເລີຍ ຈຳງ່າຍໄດ໋ ຈຳກວ່າຮຽນໜັງສືອີກ. ໃຫ້ເພິ່ນນະ ຫັ້ນມີ ຫັ້ນວ່າງ ຊິສອນຢູ່. ເພາະວ່າຢູ່ ເພິ່ນວ່າ ເພິ່ນວ່າ ສະຫວັດດີຕອນເຊົ້າ ເຂົາວ່າ Good morning ບໍ່? ບໍ່ຮູ້ແຫຼະ ຈຳບໍ່ໄດ້ແຫຼະ. ສະຫວັດດີຕອນເຊົ້າ ກໍວ່າໄດ້ຮຽນພາສາອັງກິດຢູ່. ສະຫວັດດີຕອນແລງ. ຄຳເວົ້າເປັນແລ້ວກະ ເຖິງຂຽນບໍ່ເປັນກະໂອເຄໄດ໋. ໝາກແອັບເປິ້ນ ໝາກແອັບເປິ້ນນີ້ ອ່ານໄດ້ ຂຽນໄດ້ ຄືເກົ່າ ພາສາອັງກິດ. ກ້ວຍ. ບໍ່ ຂໍແຕ່ເວົ້າໄດ້ ອ່ານຂຽນບໍ່ໄດ້ກະ ບໍ່ເປັນຫຍັງ ອ່ານບໍ່ໄດ້ກະຖືວ່າກະໂອເຄ. Sorry, sorry. Good morning. Sorry ຫຍັງ? Sorry ແປວ່າໃດ? Sorry ແປວ່າ ຂໍໂທດທຸກຄົນ. Sorry. ອີຕະປາຍ. ໝາກແອັບເປິ້ນນີ້ ໝາກແອັບເປິ້ນ ແອັບເປິ້ນ ແອັບເປິ້ນ ກ້ວຍ ອີຫຍັງກ້ວຍ ບໍ່ຮູ້. ຖ້າໄປຢູ່ນຳຄົນເວົ້າພາສາອັງກິດນີ້ກໍບໍ່ເຫິງດອກ ປີໜຶ່ງກໍໜ້າຈະເວົ້າໄດ້ ເພາະວ່າບາງທີຢູ່ນຳເພິ່ນເນາະ ເພິ່ນໃຊ້ເອົາຖ້ວຍ ເອົາບ່ວງ ເອົານ້ຳ ເອົາຫຍັງກະ ເພິ່ນເວົ້າພາສາອັງກິດເນາະ ແລ້ວເພິ່ນກະຊີ້ໃສ່ ເລີຍເຮົາກະຈຳເອງດອກນະ. ເລະບໍ່ຖືກພາສາອັງກິດ ແຕ່ພາສາລາວເນາະ. ເອົາເດ້ ແຕ່ທາງນ້ອງກໍຍັງເວົ້າພາສາລາວເທິງ ກະຍັງເວົ້າແຫຼະໆເນາະ ແຕ່ວ່າພາສາທີ່ນ້ອງເວົ້າຄືພາສາລາວເທິງເນາະພີ່ນ້ອງ. ພາສາລາວເທິງ ພາສາບຣູນີ້ແຫຼະ ນີ້ແຫຼະ ພາສາບຣູນີ້ມັນງ່າຍ ນີ້ແຫຼະ ແຕ່ວ່າບໍ່ໄດ້ມີຕົວໜັງສືໃດ໋ ຫັ້ນເວົ້າໄດ້ຊື່ໆ ບໍ່ໄດ້ມີຕົວໜັງສືເປັນຂອງຕົວເອງ. ເວົ້າໄດ້ ແລ້ວກໍບໍ່ມີຕົວໜັງສືຂຽນ ອັນນີ້ຄືປາກຕໍ່ປາກ ແຕ່ຊົນເຜົ່າເຮົາພາກັນເວົ້າມາເນາະ. ບໍ່ມາຕັ້ງແຕ່ເກີດ. ປຸ້ນ ລອງເວົ້າກັນດູຫາ ເວົ້າພາສາອັນ ພາສາບຣູຊຸມເຈົ້ານະ ລອງຖາມກັນ. ຄົນລຳເປົາໄປ ແລ້ວກໍດູທຸກຄົນລຳເປົາໄປຂະປຸ້ນ ຈາກຂະປຸ້ນເດີ ທີ່ຈາກຂະປຸ້ນນີ້ນະ ຈາກຂະປຸ້ນເດີ ເລັງເດີ ຕາໂບນໂອ້ ຍັນໄລ ຈາເຂົ້າປຸ້ນ ກໍຄືກິນເຂົ້າປຸ້ນ ບໍ່ພອນຟັງອອກຢູ່ ລອງເວົ້າໄປເລີຍບັດນີ້. ກິນເຂົ້າ ຝັນເຫັນມື້ຄືນນີ້ ເຂົາເຫັນວ່າກິນເຂົ້າປຸ້ນ ກິນເຂົ້າປຸ້ນ ກິນເຂົ້າປຸ້ນ ກິນເຂົ້າປຸ້ນກໍເລັກເສືອ ຊິໄປອາເກອີຫຍັງກໍໄປກະມອງເກ ຮະ ຍັງເປີດກັນໜ້ອຍດິ ກົມປຸ້ຍນ້ອຍ. ເວົ້າດູ ເວົ້າໄວໆ ເວົ້າໄວເນາະ ພາສາເຈົ້າເນາະ. ເວົ້າຄືເວົ້າແລ້ວ ແລ້ວ ຖາມນີ້ຈັກຊິເວົ້າຫຍັງ. ເວົ້າໄວໄດ໋ ເວົ້າໄວເນາະ. ໂດຍ ເວລາຮູ້ນີ້ຈັກຊິເວົ້າຫຍັງ ຄັນອ້າຍວ່າ ອ້າຍຖາມອີເດ້ ອ້າຍຖາມ ມັນອາບັງ ອາບັງຄືໜໍ່ໄມ້ ອາບັງ ອາບັງ ໄດ້ ອາລອງ ລວງນີ້ກໍໄມ້ ກໍຄືພໍ່ແມ່ພາເວົ້າແຕ່ ກີ້ ສະລາລອງ ລວງ ລົດຖີບ ລົດຖີບ ຕຽງ ລົດຈັກ ເຮືອນ ດົງ ເກີບ ກິນເກີບໜ້ອຍຕິ ອາເຢຍ ເກີບ ຄຳໂບເນຍ ຄຳໂບເນຍ ຂໍສະຫວັດດີ ມີຫຍັງກໍປະເລະເປາະ ແລ້ວກໍມີຫຍັງອີກ ປະເລະເປາະນະໄປໃສເນາະ ປະເລະເປາະໄປໃສ ປະເລະເປາະ ຂ້ອຍຊິເມືອ ອີເຈວ ຂ້ອຍຊິເຈວ ເຈວ ປະລະເຈວບໍ່ ເຈວ ເຈວ ອ້າຍນ້ອຍກໍບອກວ່າ ອາເຢະ ປະລະເຈວ ຕະເບີນ ຕະເບີນປະ ຕະເບີນປະ ບໍ່ມີເງິນ ໂດຍ ບໍ່ມີເງິນ ຕະເບີນປະ ອາຈໍແກດ ອາຈໍປືດ ໂດຍ ອາຈໍ ແຕ່ປຽດ ແຕ່ປືດ ອາຈໍແກດ ອາຈໍປືດ ຈະເປັນໝາ ໝາໃຫຍ່ ໝານ້ອຍ ເປັດນ້ອຍ ເປັດໃຫຍ່ ເປັດ ເຕຍປືດ ເຕຍແກດ ຕະເລຍແກດ ຕະເລຍປືດ ຕະເລຍ ຕະເລຍແກດ ຕະເລຍປືດ ຕະແກງປືດ ຕະແກງແກດ ຕະແກງປືດ ຕະແກງແກດ ຕະແກງຄວາຍ ຮະ ຄວາຍນ້ອຍ ຄວາຍໃຫຍ່ບໍ່ ຫຼືງົວ ຕະແກງກໍຄືງົວ ຕະແກງ ຕະເລຍອັນຄືຄວາຍ ຕະກະເລັກຄວາຍ ຈະເບີນ ຈະຈ່າຍຊິ ຫຍັງ ຫຍັງ ເຂົ້າໃຈ ອິດຫຍັງຊະ ຄືວ່າເຫັນເຂົາມັກເວົ້າກັນຢູ່ ອິດ ອິດປະ ອິດໄປທາງນີ້ແຫຼະ ອິດປະກໍເອົາເງິນ ອິດນີ້ເອົາບໍ່ ອິດນີ້ເອົາ ອິດ ອິດເດີງວຍ ອິດເດີງວຍກະເອົານ້ຳກິນ ອິດເດີໄຊ ອິດເດີໄຊກະເອົານ້ຳໃສ ນ້ຳໃສ ແບບ ອິດ ອິດຂະໜົມ ເອົາຂະໜົມ ອິດ ອິດຂະໜົມ ເອົາລົດ ຄຳວ່າອິດນີ້ເອົາເນາະ ເອົາ ຄຳວ່າອີດ. ອີດລົດ. ອີດນີ້ ຄຳວ່າອີດນີ້ ເອົາ. ອີດຕົວກ່ອນເຮົາແຕ່ ເອົາຕົວນີ້ຫັ້ນນະ. ອີດບັດເຮົາ. ອີດ. ຄຳວ່າອີດນີ້ ເອົາ. ເຮືອນ. ອີດນີ້ ໄປເອົາຖ້ວຍໄວ້ ອີດຖ້ວຍ. ເອົາ ໂອເຄເນາະພີ່ນ້ອງ ເຊິ່ງສຳລັບຄລິບນີ້ກະບໍ່ມີຫຍັງຫຼາຍເນາະ ກະຄືໄດ້ມາມອບເງິນໃຫ້ທາງນ້ອງ 500 ບາດ ເປັນເງິນທາງພີ່ເພິ່ນເນາະ. ໂດຍ. ແລ້ວກະໄດ້ມາອັບເດດຫ້ອງຄົວເນາະພີ່ນ້ອງ ຫ້ອງຄົວກະທາງຊ່າງກະໃສ່ປະຕູແລ້ວເນາະພີ່ນ້ອງ ຍັງແຕ່ສາບທາງນອກທາງໃນ ຫຼັງຈາກສາບທາງນອກທາງໃນກໍຖືວ່າສົມບູນ ຖືວ່າຈົບເນາະ ງານນີ້ ແລ້ວກໍຊິໄດ້ຊື້ປູນມາຈັກໜຶ່ງຫາສອງສອບສາມສອບໄປແຫຼະເນາະ ມາໃຫ້ທາງຊ່າງ ທາງຊ່າງເພິ່ນກໍຍັງບໍ່ວ່າງເນາະພີ່ນ້ອງ ແລ້ວກໍວ່າຊິເຮັດປະຕູຫັ້ນຄືກັນເນາະພີ່ນ້ອງ ມີແຕ່ວ່າໃຫ້ເພິ່ນສາບແລ້ວກໍຊິດຳເນີນປະຕູຕົວນັ້ນຕໍ່ ປະຕູຕົວນັ້ນກໍທາງພີ່ຈຽບດຳເນີນການຕໍ່ຢູ່ເນາະພີ່ນ້ອງ ແລ້ວກໍເຄື່ອງຂອງນີ້ ທາງພີ່ຈຽບເພິ່ນສົ່ງມານີ້ກໍຖືວ່າຮອດແລ້ວ ຮອດຊາຍແດນແລ້ວເນາະ ຖ້າມີໂອກາດ ບາງທີບ່າວພອນກໍຊິໄດ້ໄປເອົາເຄື່ອງ ເອົາເຄື່ອງມາມອບໃຫ້ທາງນ້ອງໆຫັ້ນແຫຼະ ບໍ່ຮູ້ວ່າເປັນອີ່ຫຍັງແດ່ເນາະ ໃນນັ້ນເພິ່ນກະມີລອງເທົ້າບ່າວພອນແດ່ ຈັ່ງໃດກໍຂອບຄຸນທາງພີ່ຈຽບຫຼາຍໆເນາະ ທີ່ເພິ່ນຊື້ລອງເທົ້າໃຫ້ ທີແລກເພິ່ນກໍຖາມບ່າວພອນວ່າ ຢາກໄດ້ຫຍັງຢູ່ຂອງຝັ່ງໄທເນາະ ບ່າວພອນກໍວ່າລອງເທົ້ານັ້ນແຫຼະ ເພາະຢູ່ພີ້ບໍ່ຄ່ອຍມີ ເພິ່ນກໍຊື້ໃຫ້ ລອງເທົ້າ ຂອບຄຸນເພິ່ນຫຼາຍໆເນາະ ແລ້ວກໍເຄື່ອງຂອງອື່ນໆເນາະພີ່ນ້ອງ ບ່າວພອນກໍເຫັນທາງຂົນສົ່ງເພິ່ນແຈ້ງມາແລ້ວລະ ແຕ່ບໍ່ຮູ້ວ່າມາຄົບຫຼືບໍ່ເນາະ ມີແຕ່ວ່າໃຫ້ມາຄົບຈັ່ງໄປເອົາທີດຽວເນາະ ເອົາລະ ນ້ອງກັນຍາ ລິນດາ ໂດຍ ສຳລັບຄລິບນີ້ອ້າຍຊິຂໍໂຕລ່ຳລາແລ້ວເດີ ໂດຍ ໂດຍ ມື້ໜ້າມື້ໃນຈັ່ງມາພໍ້ກັນໃໝ່ເນາະ ໂດຍ ເກັບໄວ້ເດີເງິນນະ ໂດຍ ເກັບເອົາໄວ້ຊື້ຂອງກິນເນາະ ໂດຍ ໄປໂຮງຮຽນບໍ່ເນາະ ໄປໂຮງຮຽນ ໂດຍ ໄປໂຮງຮຽນ ເອົາລະ ໄປກ່ອນເດີ ສະບາຍດີ.